ສະບາຍດີທຸກຄົນ, ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າເນາະ. ມື້ນີ້ກະກຳລັງຊິເຮັດກິນອາຫານນີ້, ອາຫານກະໄດ້ໄຂ່ເນາະ, ຂົ້ວໄຂ່ໃສ່ດອກແຄ ແລ້ວກະໃສ່ຜັກ. ໂອ້ຍ ຮ້ອນເດ້. ເປັນມື້ທີສາມໃນການກ່ຽວເຂົ້າເນາະ, ມື້ນີ້ກະບາງເທື່ອອາດຈະແລ້ວເນາະ ເພາະວ່າໄຮ່ນາຂ້ານ້ອຍບໍ່ໄດ້ກວ້າງເນາະ, 6 ໄຮ່ 7 ໄຮ່ນີ້ແຫຼະ. ຫາກະສ້າງ 2 ປີນີ້ ຍັງບໍ່ຫຼາຍເນາະ, ບໍ່ມີເງິນຊິດຸດເນາະ, ກະເລີຍໄດ້ສ່ຳນີ້ ເຮັດສ່ຳນີ້ໄປກ່ອນ. ອັນນີ້ກະກຳມະກອນເນາະ, ກຳມະກອນອາເມາະຈີ ແລ້ວກະມະລິເນາະ, ກຳມະກອນມາກິນເຂົ້ານຳ ບໍ່ມີຫຍັງວຽກຫຍັງເຂົານະ. ອັນນີ້ກະລູກຊາຍມາລິໂອເນາະ, ໝໍນີ້ກະພໍໃຊ້ງານຢູ່ປີນີ້, ເພິ່ນກະໄປລ້ຽງງົວ ຫາກະມາແຕ່ໄປລ້ຽງງົວລ້ຽງຄວາຍນີ້ ກະຊິມາກິນເຂົ້າເນາະ. ບັນຍາກາດຂອງທຳມະຊາດເນາະ, ແຄມໄຮ່ແຄມນາຂອງຂ້ານ້ອຍເນາະ. ອັນນີ້ກະຕົ້ນໄມ້ຍັງເປັນປ່າຢູ່ເນາະພີ່ນ້ອງ, ຍັງບໍ່ທັນໄດ້ຖາງໃຫ້ມັນແປນເນາະ ເພາະວ່າຍັງບໍ່ທັນໄດ້ມີເງິນ ບໍ່ມີງົບເນາະ, ບໍ່ມີເງິນຫຼາຍ ກະເລີຍອາໄສເຮັດເທື່ອລະໜ້ອຍເນາະ. ນີ້ຍັງເປັນປ່າຢູ່ພີ່ນ້ອງເອີຍ, ຍັງເປັນປ່າດົງດຶບຢູ່. ຫວັງວ່າອະນາຄົດວ່າຊິມີເງິນກະຊິເຮັດປະມານຈັກ 20 30 ໄຮ່ນີ້ ພໍໄດ້ລ້ຽງຄອບຄົວເນາະ. ອັນນີ້ກະບັນຍາກາດຂອງທຳມະຊາດ. ຕອນນີ້ກະກຳລັງກະກຽມຊິກິນເຂົ້າເນາະ. ອັນນີ້ກະລູກຊາຍຜູ້ທີສອງນີ້ນອນຢູ່ນີ້, ໝໍນີ້ແຮ່ງກິນແຕ່ເຂົ້າໝໍນີ້ເນາະ. Hello, hello, how are you? ນີ້ ໝໍນີ້ກະຊື່ຄອນໂດເນາະ, ນີ້ລູກຊາຍຜູ້ທີສອງ. ອັນນີ້ກະລູກເອື້ອຍເນາະ, ລູກເອື້ອຍລູກອ້າຍເນາະ. ນີ້ຜູ້ນີ້ນີ້ສອງຄົນ. ນີ້ກະກຳລັງແບ່ງອາຫານ. ນີ້ຂົ້ວໄຂ່ສຳເລັດຮູບເລີຍເນາະ, ຊິຮັບກິນເຂົ້າແລ້ວຕອນນີ້. ມາ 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 ເຈ້ໂດຍ ເຈ້ໂດຍ. ເຕີບໍ່ເຈ້ ມາເລີຍ ເຈ້ໂດຍ ຈາມັກວັດ ຈາຕັ້ງເຕີ ຍັງບໍ່ທັນໄດ້ມີຖຽງນາເນາະ, ກິນຕາມປ່າຕາມດົງນີ້ແຫຼະ ມັນຈັ່ງເຂົ້າກັບທຳມະຊາດ. ຈາຕັ້ງມາເລີຍເຕີ. ມາກິນເຂົ້າ ກິນເຂົ້າພີ່ນ້ອງເອີຍ, ເມື່ອຍຫຼາຍມື້ນີ້. ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ, ຕອນນີ້ກະ 9 ໂມງເລີຍນະ. ຈັກດອກຫຍັງເອີຍ ອະທິຖານເອົາ. ເຢີ ຈະດອຍ.